ຄືນວັນທີ 22 ເມສາ 2025 ທ່ານ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ ຈັດງານລ້ຽງຍ້ອນຫຼັງວັນຄ້າຍວັນພະລາຊະສົມພົບ ສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມລາຊະກຸມາລີ ທີ່ນະຄອນຫຼວງວຽງຈັນ ດ້ວຍບັນຍາກາດອັນອົບອຸ່ນ. ຈາກທີ່ທ່ານຜູ້ຊົມເຫັນຢູ່ໃນຕອນນີ້ ແມ່ນວັນທີ 23 ເດືອນເມສາ 2025 ສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມລາຊະກຸມາລີ ແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ເດີນທາງດ້ວຍລົດໄຟລາວ-ຈີນ ເພື່ອສະເດັດໄປຢ້ຽມຢາມ ແລະ ເຂົ້າຮ່ວມພິທີເປີດການນຳໃຊ້ອາຄານຫຼັງໃໝ່ ຂອງໂຮງຮຽນວັດທະນະທຳປ້ອງກັນຄວາມສະຫງົບຢູ່ແຂວງວຽງຈັນ. ອີງຕາມຂ່າວສານປະເທດລາວລາຍງານໃຫ້ຮູ້ວ່າ ສົມເດັດພະເທບເປີດນຳໃຊ້ອາຄານຫ້ອງປະຊຸມໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ ເມືອງໂພນໂຮງ ແຂວງວຽງຈັນ. ພິທີເປີດນຳໃຊ້ອາຄານຫ້ອງປະຊຸມໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ ໄດ້ຈັດຂຶ້ນໃນວັນທີ 23 ເມສາ 2025 ຢູ່ເມືອງໂພນໂຮງ ແຂວງວຽງຈັນ. ໃຫ້ກຽດເຂົ້າຮ່ວມຂອງສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມລາຊະກຸມາລີ ແຫ່ງລາຊະອານາຈັກໄທ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ທ່ານ ຄຳພັນ ສິດທິດຳພັນ ເຈົ້າແຂວງວຽງຈັນ, ມີເອກອັກຄະລັດຖະທູດໄທປະຈຳ ສປປ ລາວ ແລະ ພາກສ່ວນທີ່ກ່ຽວຂ້ອງຂອງລາວ ແລະ ໄທເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ພັນໂທ ກົງທອງ ພົງວິຈິດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ລາຍງານກ່ຽວກັບການເຄື່ອນໄຫວຂອງໂຮງຮຽນໃນໄລຍະຜ່ານມາ, ເຊິ່ງນັບແຕ່ມື້ໄດ້ຮັບການສ້າງຕັ້ງເປັນຕົ້ນມາ, ໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ ໄດ້ສ້າງນັກຮຽນຈົບມັດທະຍົມຕອນປາຍ 38 ຮຸ່ນ. ປັດຈຸບັນ, ໂຮງຮຽນດັ່ງກ່າວມີນັກຮຽນທັງໝົດ 618 ຄົນ, ຍິງ 264 ຄົນ, ມີຫ້ອງຮຽນ 15 ຫ້ອງ, ມີສອງຊັ້ນຮຽນ, ຊັ້ນ ມ.6 ແລະ ມ.7. ສຳລັບວຽກງານໂພຊະນາການຄູອາຈານ ໄດ້ນຳພານັກຮຽນສ້າງກິດຈະກຳອອກແຮງງານ ເພື່ອສ້າງລາຍຮັບທາງດ້ານເສດຖະກິດ ແລະ ໂພຊະນາການ ໂດຍການປູກຝັງລ້ຽງສັດ ເຊັ່ນ ປູກຜັກ, ລ້ຽງປາ, ລ້ຽງເປັດ, ລ້ຽງໝູ, ລ້ຽງໄກ່, ລ້ຽງງົວ ແລະ ອື່ນໆ ເພື່ອສະໜອງໃຫ້ເຮືອນຄົວລວມຂອງໂຮງຮຽນ. ພ້ອມນີ້ຍັງໄດ້ກວດກາສຸຂະພາບໃຫ້ນັກຮຽນ, ສະໜອງຢາກິນ, ຢາສັກ ແລະ ຢາຢອດກັນພະຍາດໃຫ້ແກ່ນັກຮຽນເພດຍິງໄດ້ຢ່າງທົ່ວເຖິງ. ໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ ໄດ້ຮັບການສະໜັບສະໜູນຊ່ວຍເຫຼືອອັນລ້ຳຄ່າຈາກໂຄງການອັນເນື່ອງມາຈາກພະລາຊະດຳລິຂອງສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມລາຊະກຸມາລີ ເຊິ່ງເລີ່ມແຕ່ປີ 1992 ເປັນຕົ້ນມາ. ໂດຍການຊ່ວຍເຫຼືອດັ່ງກ່າວ ເຮັດໃຫ້ໂຮງຮຽນໄດ້ຮັບການພັດທະນາຢ່າງຕໍ່ເນື່ອງ ທັງດ້ານພື້ນຖານໂຄງລ່າງ ແລະ ຄວາມຮູ້ຄວາມສາມາດຂອງຄູອາຈານ ເປັນຕົ້ນແມ່ນການຊ່ວຍເຫຼືອກໍ່ສ້າງຫໍພັກສິລິນທອນສີ່ຫຼັງ, ອາຄານຮຽນຮູ້ສິລິນທອນໜຶ່ງຫຼັງ, ເຮືອນຄົວນັກຮຽນໜຶ່ງຫຼັງ, ອາຄານຮຽນຄອມພິວເຕີສອງຫຼັງ ປະກອບດ້ວຍອຸປະກອນທົດລອງ ແລະ ອິນເຕີເນັດ. ພິເສດໃນໂອກາດການຢ້ຽມຢາມຂອງສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມລາຊະກຸມາລີ ຄັ້ງຜ່ານມາ, ໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ ໄດ້ຮັບການຊ່ວຍເຫຼືອສ້າງຫ້ອງການຄູໜຶ່ງຫຼັງ, ຫໍພັກຍິງໜຶ່ງຫຼັງ, ແລະ ອຸປະກອນຮັບໃຊ້ການຮຽນການສອນ, ສ້ອມແປງໂຮງງານນ້ຳດື່ມ ເຊິ່ງມີມູນຄ່າສູງສົມຄວນ. ນອກນັ້ນຍັງໄດ້ຮັບທຶນການສຶກສາລະດັບປະລິນຍາຕີ ສາຂາໄອທີຫ້າທຶນ ແລະ ນິຕິວິທະຍາສາດສາມທຶນ, ລວມເປັນແປດທຶນ ທີ່ລາຊະອານາຈັກໄທ ສົກປີ 2025 ຫາປີ 2028. ສຳລັບທິດທາງແຜນການໃນຕໍ່ໜ້າ ເພື່ອເຮັດໃຫ້ວຽກງານການຮຽນການສອນໃນໄລຍະໃໝ່ ກໍຄືການສ້າງນັກຮຽນໃຫ້ມີຄຸນນະພາບ ແລະ ມີຄວາມຮູ້ຄວາມສາມາດ. ໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ ຈະສຸມໃສ່ຈັດຕັ້ງປະຕິບັດບັນດາໜ້າວຽກທີ່ສຳຄັນຕ່າງໆ ເປັນຕົ້ນແມ່ນຈະປັບປຸງພື້ນຖານໂຄງລ່າງ ແລະ ສິ່ງອຳນວຍຄວາມສະດວກໃນດ້ານຕ່າງໆ, ໂດຍສະເພາະແມ່ນການກໍ່ສ້າງອາຄານຮຽນ ແລະ ອຸປະກອນການຮຽນການສອນທີ່ທັນສະໄໝ, ສ້າງ ແລະ ປັບປຸງເສັ້ນທາງແຕ່ເສັ້ນທາງເລກທີ 13 ເໜືອຫາໂຮງຮຽນ, ພ້ອມທັງກໍ່ສ້າງກຳແພງ, ສ້ອມແປງ ແລະ ບຳລຸງຮັກສາໂຮງງານນ້ຳດື່ມໃຫ້ນຳໃຊ້ໄດ້ຢ່າງຕໍ່ເນື່ອງ. ພ້ອມນີ້ຍັງຈະຍົກລະດັບຄວາມຮູ້ຄວາມສາມາດຂອງຄູອາຈານຈາກຊັ້ນກາງ ແລະ ຊັ້ນສູງ ຂຶ້ນເປັນປະລິນຍາຕີ ຫຼື ສູງກວ່າປະລິນຍາຕີ, ໂດຍສະເພາະແມ່ນຄູຄະນິດສາດ, ພາສາສາດ, ສິລະປະ ແລະ ອື່ນໆ ເພື່ອສ້າງໃຫ້ໄດ້ນັກຮຽນເກັ່ງໃນຫຼາຍລະດັບ.